ເອົານີ້ ສະບາຍດີພໍ່ພີ່ນ້ອງ ນີ້ເຮົາກໍມາເຂົ້າຄົວເຮັດຕົ້ມເຄື່ອງໃນເນາະ ມາເບິ່ງນຳກັນວ່າໄດ້ເຄື່ອງໃນມາ ແຕ່ເຂົາເຈົ້າຂາຍຢູ່ໃນບຸນວັດປີໃໝ່ ໄດ້ຊື້ມາລອງຕົ້ມເບິ່ງ ເປັນເຄື່ອງໃນໄກ່ ມັນວ່າຄືເຄື່ອງໃນນ້ອງງົວນີ້ແຫຼະ ມາເບິ່ງນຳກັນວ່າຊິແຊບບໍ່. ໃນໝໍ້ເຮົາກະກຳລັງຕົ້ມນ້ຳ ໃສ່ໃບຂີ້ຫູດ ຫົວສີໄຄ ຂ່າ ຖ້ານ້ຳຟົດແລ້ວເຮົາກໍເອົາເຄື່ອງໃນທີ່ເຮົາລ້າງໄວ້ໃສ່ລົງໄປເນາະ. ເບິ່ງຂັ້ນຕໍ່ໄປ. ສະບາຍດີພໍ່ແມ່ພີ່ນ້ອງ ມື້ນີ້ໄດ້ເຄື່ອງໃນມາ ທີ່ແມ່ນເຄື່ອງໃນງົວແບບໂຕຕິດກັບໝາກໄຂ່ສາມັນນະ ກັບລູກມັນ ມັນອອກລູກແລ້ວມີເຄື່ອງໃນ ແລ້ວເຮົາຊິມາຕົ້ມ ຕົ້ມແຊບກິນ ວ່າມັນຊິແຊບບໍ່ ຫຼືເປັນແນວໃດ ມາຕິດຕາມກັນເນາະ. ກ່ອນອື່ນກໍຂໍສະບາຍດີທັງ FC ເນາະ ທຸກໆຄົນທີ່ວ່າຕິດຕາມເສດຖາພາກິນ. ມື້ນີ້ກໍເປັນບັນຍາກາດທີ່ດີໆ ທີ່ວ່າປີໃໝ່ ປີໃໝ່ລາວ ກຳລັງພາກັນເຮັດເນາະ ແລ້ວເຮົາກໍໄດ້ຊີ້ນມາຈາກວັດທີ່ວ່າເພິ່ນເອົາໄປຂາຍຢູ່ຫັ້ນ ກໍເລີຍຊິລອງມາຕົ້ມເບິ່ງ. ດຽວມາຕິດຕາມກັນເນາະ ວ່າມັນຊິເປັນແນວໃດ ຊິແຊບຫຼືບໍ່ແຊບ ກໍຖ້າຊິມກັນ. ອັນນີ້ຄືເຮົາໄດ້ມາແບບນີ້ ດຽວເຮົາຈະເອົາໃສ່ໝໍ້ຕົ້ມເລີຍ. ໃສ່ໝໍ້ຕົ້ມເລີຍ. ໃສ່ແບບນີ້ເລີຍ ຕົ້ມ ແລ້ວຈັ່ງເອົາມາຊອຍເປັນຕອນເປັນຕອນ. ໃສ່ໃນຫັ້ນມີໃບຂີ້ຫູດ ຂ່າ ສີໄຄ ມະຂາມເນາະ ສົ້ມໆ ມະຂາມໜ້ອຍໜຶ່ງ ແລ້ວກໍຕາມໄປດ້ວຍເກືອ ແລ້ວກໍໝາກເດັ່ນ ນີ້ເຮົາກໍລ້າງລຽບຮ້ອຍຫຼາຍນ້ຳແລ້ວ ຖືວ່າສະອາດ. ຖືວ່າສະອາດ ແລ້ວມາ ໂອ້ ເຕັມໝໍ້ເລີຍ. ອາດຈະເອົາເບິ່ງກັນວ່າ ມັນຟົດຂຶ້ນມາ ມັນຊິລົ້ນໝໍ້ບໍ່. ໂອ້ ຫອມ ຫອມສີໄຄໃບຂີ້ຫູດ ນ້ຳຊຸບ. ດຽວມາເບິ່ງນຳກັນ ມັນກໍ ສີສັນມັນກໍໂອເຄນະ ຖືວ່ານັ້ນ ຕົ້ມເຄື່ອງໃນງົວ ຫຼືວ່ານ້ອງງົວເນາະ ກິນມື້ນີ້ຊິເປັນແນວໃດ ຕິດຕາມກັນ. ໂອ້ ມັນຊິບໍ່ລົ້ນບໍ່ນີ້ ໂອ້ຍ ເບິ່ງ ຕັກນ້ຳບັກໜ້ອຍໜຶ່ງບໍ່. ຕັກນ້ຳອອກໜ້ອຍໜຶ່ງ. ເຮົາຂຽວ ຂຽວນ້ຳມັນລົງໜ້ອຍໜຶ່ງ ເຮົາຈັ່ງເອົານ້ຳໃສ່ຄືນ. ໄດ້ແລ້ວ. ຮຽບຮ້ອຍ. ເອົາ ຖ້າເບິ່ງຂັ້ນຕອນຕໍ່ໄປເນາະ. ຕົ້ມໃຫ້ມັນຟົດໆໜ້ອຍໜຶ່ງ ເຮົາຈະມາເບິ່ງອີກ. ຕອນນີ້ເຮົາກໍຕັກອອກມາຊອຍ ຕັກອອກມາຊອຍ. ເວລາຕັກອອກມາຊອຍເນາະ ຕອນໃຫຍ່ ເອົາມາຊອຍຕອນນ້ອຍໆ ແລ້ວເຮົາກໍເອົາໄປຕົ້ມຄືນ. ຄືນ ແລ້ວກໍປຸງ ແຊບ ແລ້ວກໍເປັນອັນວ່າຮຽບຮ້ອຍ. ຫຼາຍເຕີບ. ເຈົ້າເອົາມາຂາຍຢູ່ວັດ ວັດລາວ ສີອາໂຕເນາະ ຄົນສີອາໂຕເຂົາເຈົ້າມາຂາຍ ທາງພຸ້ນລະ ມາທາງໂອລິມເປຍ ເຈົ້າມາຂາຍຊີ້ນງົວໃໝ່ ແບບວ່າເຄື່ອງໃນງົວ ນ່ອງງົວໃໝ່ໆ ເຂົາເຈົ້າໄດ້ມາ ເຂົາເຈົ້າກໍມາຂາຍ. ຂາຍກໍບໍ່ໄດ້ແພງດອກ ປະມານຖົງໜຶ່ງກໍ 10 ດອນ ຢູ່ໃນນີ້ ຕົກ ໂຕຕົ້ມຢູ່ໃນນີ້ແມ່ນລາຄາ 20 ຫຼຽນ ຫຼືວ່າ 20 ດອນເນາະ ກໍຖືວ່າຫຼາຍເຕີບ. ອັນນີ້ແມ່ນເອັນມັນ ອັນດຽວຂອງງົວເນາະ ທີ່ເຮົາໄດ້ມາ ເພິ່ນເນາະ ເພິ່ນວ່າເອົາແຕ່ໄປນຳ ຕົ້ມໃສ່ນຳ ເພິ່ນວ່າ ອັນດຽວຂອງງົວທີ່ມີ ກໍເລີຍວ່າ ເອົາ ລອງມາຕົ້ມເບິ່ງ ເພິ່ນວ່າແຊບ ເຮົາກໍບໍ່ເຄີຍກິນຈັກເທື່ອ ກໍກິນຄັ້ງທຳອິດເນາະ ວ່າຊິແຊບບໍ່ ກໍເລີຍເພິ່ນສະເໜີໃຫ້ ເລີຍໄດ້ຊື້ນຳເພິ່ນ. ຕອນນີ້ເຮົາກໍຊິເອົາໄປຊອຍ ຍົກໄປຊອຍໄດ້. ເອົາ ຕອນນີ້ເຮົາກໍຊອຍຮຽບຮ້ອຍ ຊອຍຮຽບຮ້ອຍແລ້ວ ນີ້ ກໍປະມານນີ້ ເຮັດຕອນຊີ້ໃຫຍ່ ເອົາລົງ ເອົາລົງໄປເລີຍ. ໂອ້ ເພີເຟັກ. ໂອ້ ຍັງຕອນໜຶ່ງ ບໍ່ທັນໄດ້ຊອຍ. ຊອຍກ່ອນ. ຊອຍຮຽບຮ້ອຍ ຖືວ່າ ຫາເບິ່ງ ຢ່າລືມ ບໍ່ໄດ້ຊອຍເດ້ ນີ້ ປະມານນີ້ ເຮົາກໍໄດ້ປະມານນີ້ພີ່ນ້ອງ. ໂອ້ ຫຼາຍ ຫຼາຍເຕີບ 20 ດອນ 20 ດອນ ໄດ້ຫຼາຍເຕີບ. ໂອເຄ ຖືວ່າຊອຍເບິດລະ ປ່ອຍມັນ ໃຫ້ມັນຟົດຂຶ້ນໜ້ອຍໜຶ່ງເນາະ ເຮົາຈັ່ງມາປຸງ ໃສ່ນ້ຳປາແປ້ງນົວເຂົ້າໄປ ແລ້ວກໍໃຫ້ມັນສຸກ ແລ້ວເຮົາກໍກິນໄດ້. ເອົາ ຖ້າເອົາໄປໃນຄລິບອື່ນໆ ຖ້າໝໍ້ ໃຫ້ໝໍ້ຟົດກ່ອນ ໃຫ້ນ້ຳເດືອດ ໃຫ້ນ້ຳເດືອດໜ້ອຍໜຶ່ງເນາະ. ແລ້ວເຮົາຈັ່ງມາປຸງນ້ຳປາແປ້ງນົວ ແນວໃດແຊບໆ ເອົາໃສ່. ເປີດ ເປີດເລີຍ. ຟົດຮຽບຮ້ອຍ. ອັນນີ້ເຮົາກໍໃສ່ນ້ຳປາລົງໄປ. ປະມານນີ້. ຕາມໄປດ້ວຍແປ້ງນົວ. ເຖິງທີ່. ຊີມນ້ຳຕົ້ມວ່າມັນນົວຫຼືຍັງ. ເພີ່ມເກືອໜ້ອຍໜຶ່ງ. ເອົານ້ຳປາໃສ່ເຕີມອີກ. ນ້ຳປາໃສ່ເຕີມຮຽບຮ້ອຍ. ຊີມເບິ່ງ ນົວບໍ່? ໄດ້ແລ້ວ ປະສົມໄປໄດ້ບໍ່? ເອົາບັກຂາມໃສ່ ບໍ່ມີບັກຂາມນະ ບັກຂາມນີ້ໃສ່ ໃຫ້ມັນອອກສົ້ມໆໜ້ອຍ ໃຫ້ອອກສົ້ມໆໜ້ອຍໜຶ່ງ ຈັ່ງແຊບ. ເພີເຟັກ ແຊບແລ້ວ. ລໍເຮັດ. ແຊບໆ. ຕອນນີ້ເຮົາກໍປິດຝາໄວ້ ຈັກໜ່ອຍເຮົາຈະມາເປີດ ຫຼືວ່າໃສ່ຜັກຫອມໄປຫຍັງໄປວ່າຮຽບຮ້ອຍ. ປິດຝາໄວ້ມັນຫົ່ມໜ້ອຍໜຶ່ງເນາະ.